ມາ ນີ້ເຮົາ ນີ້ເຮົາ ລອງທຳ ລອງທຳ ບໍ່ໄດ້ເຫັນກັນດົນເນາະ. ມາແລ້ວ ຂອງຂວັນພິເສດສຳລັບນັກເດີນທາງທັງຫຼາຍ. ພວກທ່ານກຳລັງມອງຫາໂຮງແຮມສຸດຫຼູກັບລາຄາແສນຈະຖືກຢູ່ແມ່ນບໍ່? ວັນນີ້ເຮົາຈະມາແນະນຳໂຮງແຮມໃນຝັນຂອງໃຜຫຼາຍຄົນກັນເລີຍ. ໂຮງແຮມເປົາຢີ ແມ່ນແລ້ວ ຟັງບໍ່ຜິດ, ໂຮງແຮມເປົາຢີ ເປັນໂຮງແຮມຂອງພີ່ນ້ອງເຜົ່າອາຄາ ຕັ້ງຢູ່ເທິງພູເຂົາບ້ານນ້ຳແຊ່ ເມືອງນາໝໍ້ ແຂວງອຸດົມໄຊ ຕິດກັບເສັ້ນທາງເລກ 13 ເໜືອ ທາງໄປຫຼວງນ້ຳທາ ບໍ່ແກ້ວ. ທ່ານຈະຂຶ້ນເໜືອ ຫຼື ລົງໃຕ້ ຢ່າລືມ ຢ່າລືມມາພັກໃນໂຮງແຮມຂອງພວກເຮົາໄດ້, ພວກເຮົາໃຫ້ຫຼາຍກວ່າທີ່ທ່ານຄິດ. ພວກເຮົາມີຫ້ອງໃຫ້ທ່ານເລືອກຫຼາຍແບບ, ບໍ່ວ່າຈະເປັນຕຽງດຽວ, ຕຽງຄູ່, ສາມຕຽງ. ຫ້ອງກວ້າງຂວາງ, ຫ້ອງນ້ຳສະອາດ ແລະ ເຟີນີເຈີການຕົກແຕ່ງໃນຫ້ອງບອກເລີຍວ່າສຸດອະລັງການ. ນອກຈາກນີ້, ທ່ານສາມາດຊົມວິວທຳມະຊາດຈາກຫ້ອງນອນຂອງທ່ານໄດ້. ເພາະວ່າໂຮງແຮມຂອງພວກເຮົາຕັ້ງຢູ່ເທິງພູ, ສອງຂ້າງຂອງໂຮງແຮມລ້ວນແຕ່ເປັນປ່າໄມ້ສີຂຽວ. ອາກາດສົດຊື່ນ, ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວ, ຕ້ອງທີ່ນີ້ທີ່ດຽວເທົ່ານັ້ນ. ທ່ານສາມາດຕິດຕໍ່ພວກເຮົາໄດ້ທີ່ເບີ 020 9122 8888 ຫຼື 5788 9999. ພວກເຮົາຍິນດີຕ້ອນຮັບທຸກໆທ່ານທີ່ເຂົ້າມາໃຊ້ບໍລິການໂຮງແຮມຂອງພວກເຮົາ. ຂໍຂອບໃຈ. ດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືຕອນນີ້ນະ ເຮົາຈະໄປຢາມເພື່ອນເນາະ, ເພື່ອນບໍ່ໄດ້ເຈີກັນປະມານ 4 ປີແລ້ວເນາະ. ບໍ່ຮູ້ວ່າເຂົາຊິຢູ່ ເຂົາຢູ່ບ້ານຫັ້ນແຫຼະ ແຕ່ບໍ່ຮູ້ວ່າມັນມີອັນແມ່ເຖົ້າ ແມ່ເຖົ້າຂອງເຂົາຫັ້ນນະ ເຂົາບອກວ່າຄິດຮອດ ຄິດຮອດຕະຫຼອດເນາະ, ແຕ່ວ່າຂ້ອຍບໍ່ເຄີຍໄດ້ມາຢາມຫັ້ນນະ. ເວລາແບບກາຍໄປໆມາໆ ກໍແບບຄ່ອນຂ້າງບໍ່ມີເວລາເນາະ, ແຕ່ວ່າຂ້ອຍກໍຊື້ແບບຂອງຝາກແມ່ນຫຍັງມາໄປຝາກໃຫ້ເຂົາຕະຫຼອດເນາະ, ຝາກນຳຊາວບ້ານເຂົາ. ຕອນນີ້ເຮົາຊິໄປຢາມແມ່ເຖົ້າຂອງເພື່ອນ ແລ້ວກໍໄປຢາມເພື່ອນເນາະ. ບໍ່ຮູ້ວ່າແມ່ເຖົ້າເພິ່ນຈະຈຳໄດ້ບໍ່ ເພາະວ່າບໍ່ໄດ້ເຫັນກັນດົນໆ. ຕອນນີ້ເຮົາຢູ່ນອກບ້ານເຂົາ, ຕອນນີ້ເຮົາຈະ ດຽວຈະເບິ່ງແບບປະຕິກິລິຍາຂອງແມ່ເຖົ້ານະ ມັນຊິເປັນຈັ່ງໃດເນາະ. ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ ເພາະວ່າສ່ວນຫຼາຍເພິ່ນ ເວລາວ່າງໆ ເພິ່ນມັກໄປຂາຍຂອງນະ ຢູ່ແຄມທາງເນາະ. ໂອເຄ ດຽວເຈີກັນ. ເຖິງວ່າບໍ່ໄດ້ເຈີແມ່ເຖົ້າ ກໍຈະເຈີເພື່ອນເນາະ. ໂອ້ 3 ປີ ໂອ້ຍ ມາບໍ່ຖືກທາງລະ ມາຜິດທາງ ມາຜິດທາງ. ບໍ່ໄດ້ມາຕັ້ງ 3-4 ປີເນາະ. ຄືຕ້ອງບອກເລີຍວ່າຂ້ອຍບໍ່ໄດ້ມານີ້ປະມານ 4 ປີເນາະ. ເປັນບ້ານຂອງເພື່ອນນັ້ນແຫຼະ ແຕ່ບໍ່ໄດ້ມາ. ໂດດລົງທາງວ່າ. ເອົາ ບໍ່ແມ່ນ. ເຖິງແລ້ວ. ນີ້ຄືເປັນໝູ່ບ້ານຂອງຊົນເຜົ່າໄທດຳນະທຸກຄົນ ເປັນບ້ານເພື່ອນນັ້ນລະ. ບໍ່ໄດ້ມາພີ້ປະມານ 4 ປີ ປະມານ 4 ປີເຕັມໆເນາະ. ຂາຍໄດ້ຢູ່ ແມ່ຫຼ້າແມ່ແດງມີໝົດລະ ມີໝົດລະ. ມຶງເອົາຄົນກໍໄດ້ເດ້ ຄົນນ້ຳຕາ ສູມີລູກໝົດລະ. ນີ້ນະ ຕອນນີ້ຄືບໍ່ເຫັນອັນນັ້ນເນາະ ໝູ່ໄປຫ້ອງການ ເພາະວ່າເຮັດວຽກກ່ຽວກັບໄຟຟ້ານະ. ແລ້ວກໍແມ່ເຖົ້າຄົງບໍ່ຢູ່ ແມ່ເຖົ້າໄປຂາຍເຄື່ອງໃຊ່ປະ? ຂາຍເຄື່ອງອະ. ອັນນີ້ມີແຕ່ອາ ໂທຫາເພື່ອນກ່ອນ. ເຮັດສັງເດ້ນີ້ ຂາຍຕົ້ມໜໍ່ອະ. ເປັນໜໍ່ຫວານນະ ໜໍ່ສັງ? ເອົາມາຕົ້ມແລ້ວກໍໄວ້ສັກໜ້ອຍແລ້ວເອົາມາຕົ້ມກິນເດ້. ນີ້ເນາະ ໄປໝູ່ບ້ານໄທດຳຈະມີ ອັນນີ້ຕຳຫູກແມ່ນບໍ່? ນີ້ເຂົາຕຳຫູກແບບນີ້ນະ. ຄືດຽວເຮົາຫາໂອກາດວ່າງໆ ຊິຣີວິວໝູ່ບ້ານ ຫຼືວ່າເຮັດຂອງປະເພນີແມ່ນຫຍັງຕ່າງໆເນາະ ຊິໃຫ້ໝູ່ອະທິບາຍໃຫ້ຟັງ. ຕອນນີ້ເຮົາລໍໝູ່ກ່ອນ. ຄືຂ້ອຍບໍ່ໄດ້ມາພີ້ປະມານ 4 ປີເຕັມໆເນາະ. ມາຕອນນີ້ທຸກຢ່າງປ່ຽນໄປ ກໍຄືກາຍເປັນບ້ານຮ້າງ ກາຍເປັນບ້ານຮ້າງເນາະ. ຄືເຂົາຍ້າຍໄປຢູ່ທາງອັນເສັ້ນທາງຫຼວງໄປໝົດເນາະ. ຍັງແຕ່ບາງຄອບຄົວທີ່ຢູ່ນີ້ ຜູ້ທີ່ແບບບໍ່ມີເງິນຂາຍພຽງພໍນະ. ສ່ວນຫຼາຍຜູ້ທີ່ມີເງິນຂາຍ ມີອັນນັ້ນ ມີເງິນມີທອງສ້າງບ້ານໃໝ່ ກໍເຂົ້າໄປຢູ່ທາງເສັ້ນທາງໃໝ່ເພິ່ນໝົດເນາະ. ນີ້ ຕອນນີ້ໝູ່ບ້ານຂອງເພື່ອນ ຢູ່ທ່າມກາງປ່າເລີຍ. ບໍ່ໄດ້ມາ 4 ປີເຕັມໆ. ທຸກຢ່າງປ່ຽນໄປໝົດພີ່ນ້ອງເອີຍ. ໃນລະຫວ່າງທີ່ເຮົາລໍເພື່ອນກັບມາເນາະ ຄືເຂົາທຳງານກ່ຽວກັບໄຟຟ້າ ເຂົາກໍເລີຍວ່າໄປຍາມບໍ່ເນາະ. ໂທເຂົາກັບມາແລ້ວ. ຕອນນີ້ໃນລະຫວ່າງທີ່ລໍເຂົາກັບມາ ເຮົາຈະຖ່າຍບັນຍາກາດ ກາຍເປັນບ້ານຮ້າງທຸກຄົນເດ້. ແຕ່ກ່ອນມີບ້ານຄົນເຕັມເນາະ. ຕອນນີ້ກໍຍ້າຍໄປຢູ່ເສັ້ນທາງໃໝ່ໝົດນະ ເສັ້ນທາງຫຼວງເນາະ. ຕອນນີ້ມີແຕ່ມີຫຼານ ແລ້ວກໍມີຄົນອາ ອາຂອງອັນເພື່ອນ. ບໍ່ໄດ້ມາ 4 ປີ ປ່ຽນໄປໝົດທຸກຢ່າງ. ອາດຈະເດີນໄປໝົດເນາະ ເປັນບ້ານຮ້າງນະ ເປັນໝູ່ບ້ານເກົ່າແກ່ ຄືເມືອງນາໝໍ້ນີ້ກໍໄດ້ຊື່ມາຈາກໝູ່ບ້ານນີ້ເນາະ ອຳເພີເມືອງນາໝໍ້ນັ້ນນະ. ຄືອັນນີ້ແຫຼະບ້ານນາໝໍ້ເໜືອ ໄດ້ຊື່ມາຈາກຕົວນີ້ເນາະ ຊື່ອຳເພີນັ້ນນະ. ແຕ່ວ່າຕອນນີ້ກາຍເປັນບ້ານຮ້າງ ທຸກຄົນ. ອະໂລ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  ຖິ້ມໄວ້ແຕ່ຜົນລະໄມ້ ແມ່ນຫຍັງເນາະ ໝາກມີ້ ໝາກມ່ວງ ແລ້ວກໍຫຼາຍໆຊະນິດ ໝາກພ້າວ ທົ່ງນາ. ເຂົາໄປຢູ່ຟາກນັ້ນນະ ເປັນ 100 ກວ່າຫຼັງຄາເຮືອນເນາະ ແຕ່ວ່າເຂົາຍ້າຍໄປໝົດ. ຢູ່ພີ້ຈັກ ບໍ່ຮູ້ວ່າຍັງເຫຼືອຈັກຫຼັງຄາ. ອະໂລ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  ບໍ່ມາຕັ້ງວ່າ 4 ປີແລ້ວ ປ່ຽນໄປໝົດ. ແລ້ວກໍຈະມີນ້ຳບໍ່ຢູ່ ຈຳບໍ່ໄດ້ວ່າຢູ່ນີ້ຫຼືວ່າຢູ່ໃສເນາະ. ມັນຈະມີນ້ຳບໍ່ ເມື່ອກ່ອນບ້ານເຂົາບໍ່ມີນ້ຳບາດານ ບໍ່ມີນ້ຳປະປາຫຍັງນະ ເຂົາໃຊ້ນ້ຳບໍ່. ນີ້ລະ ນີ້ ນ້ຳບໍ່ເກົ່າຍັງຈຳໄດ້. ນີ້ແຫຼະ ເຮົາຈະພາໄປເບິ່ງເນາະ ນ້ຳບໍ່ເກົ່າແກ່ເປັນຮ້ອຍໆປີ. ເອີຍ ນີ້ ນ້ຳບໍ່ ຫຼືວ່ານ້ຳສ້າງນັ້ນແຫຼະ ຕາມພາສາລາວ. ນີ້ໃສໆເລີຍ ມັນອອກເອງທຸກຄົນ. ນີ້ແຫຼະຈຳໄດ້ຕອນ ຄືບ້ານຂ້ອຍອອກຈາກຕົວອຳເພີນີ້ໄປ ມັນປະມານ 50 ກິໂລເນາະ ອອກຈາກເມືອງນີ້ໄປ. ແລ້ວກໍຂ້ອຍມາອາໄສແຕ່ບ້ານເຂົານີ້ແຫຼະ. ຮູ້ຈັກກັນມາເປັນເວລາ 10 ກວ່າປີແລ້ວ ຄືຮູ້ຈັກກັນຕອນ ມ.1 ເນາະ. ນີ້ຕອນນ້ອຍໆ ຕອນຮຽນປະຖົມ ຕອນຮຽນ ມ.1 ມັກມານີ້ ມັກມາບ້ານເພື່ອນນີ້ແຫຼະ ມາກິນມາຢູ່ນຳເຂົາ ເພາະວ່າບ້ານເຂົາໃກ້ກັບອຳເພີ ໃກ້ກັບເມືອງນະ ຫ່າງຈາກຕົວເມືອງນາໝໍ້ນີ້ປະມານ 7 ກິໂລ. ນີ້ຄືບ້ານນາໝໍ້ເໜືອ. ໂອ້ຍ ກັບມາພີ້ເປັນການຍ້ອນຄວາມຊົງຈຳອີກຄັ້ງພີ່ນ້ອງເອີຍ. ເພື່ອນເນາະ ເຖິງວ່າແບບການເວລາຈະຜ່ານໄປແຄ່ແບບນານປານໃດກໍແລ້ວແຕ່ນະ ເພື່ອນກໍຄືເພື່ອນເນາະ ບໍ່ມີວັນປ່ຽນໄປ ແລ້ວກໍບໍ່ມີວັນຈືດຈາງ ມິດຕະພາບລະຫວ່າງເພື່ອນ. ຕອນນີ້ເຮົາຟອຍໂມ້ຖ້າເພື່ອນກັບມາກ່ອນ. ບັນຍາກາດຍາມແລງຕອນນີ້ປະມານ 4 ໂມງເຄິ່ງຕອນແລງ. ເອົາມາຂ້າ. ໂອ້ຍ ໄດ້ກິນຊີ້ນໄກ່ແລ້ວເວີຍ. ມາ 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 ນີ້ເຮົາ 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 ລອງທຳ ລອງທຳ ບໍ່ໄດ້ເຫັນກັນດົນເນາະ. ນີ້ຊິໄດ້ກິນຊີ້ນໄກ່ແລ້ວ ອາໂລ. ມຶງລ້ຽງອະ? ຢາມຶງບໍ່ຢູ່. ໂອ້ຍ 2-3 ເດືອນແລ້ວ ໄປທາງໂນ້ນແບບມື້ນີ້ໄປ. ມຶງລ້ຽງຢູ່ຫ້ອງການບໍ່ລະ? ກູລ້ຽງຢູ່. ກູຕົກໃຈ ໄກ່ເປັນບ້ານຮ້າງ ບ້ານຕາ ມາທາງ ຄືວ່າມາທາງນີ້ນີ້ກູ ເອະ ຄືວ່າຫຼົງທາງໄປທາງພຸ້ນອີກ. ເພິ່ນຍ້າຍໝົດແລ້ວນະ. ບໍ່ໄດ້ມາຕັ້ງ 3-4 ປີ ກາຍເປັນບ້ານຮ້າງເລີຍ. ນີ້ເນາະ ຕອນນີ້ມັນກັບມາລະ ກູໄດ້ຄລິບຢູ່. ໂອ້ຍ. ຈະຂ້າພີ່ອະ? ມຶງເຮັດເລືອດເປັນເນາະ? ວ່າໄກ່ມັນຈະເຮັດເລືອດນະ. ເອີ ມີ. ກູມາຕົ້ມນ້ຳກັນ. ໂອເຄ. ເດ້ ຫຼັງຕົ້ມພີ້ ຕົ້ມໝໍ້ນັ້ນນະ ໝໍ້. ອັນນີ້ເອົາໄປຂາຍເປັນຖົງອະ? ອັນນີ້ ເອີ. ຂາຍເປັນຖົງ ແຕ່ຖົງ 2000. ສະໄໝຮຽນຢູ່ອັນໂຮງຮຽນຊົນເຜົ່າກິນອັນນີ້ແຫຼະ ຍາຍນະ. ວັນເສົາວັນອາທິດກໍມາເອົາຢູ່ນີ້. 5000 ສາມຖົງ 10. ເອີ. ວັນເສົາວັນອາທິດກໍແລ່ນມາເອົານີ້ ແລ້ວກໍເອົາໂຕນີ້ໄປຕົ້ມ ເພາະວ່າຢູ່ໂຮງຮຽນຊົນເຜົ່າອົດ. ເອົາມືຄວັກກິນ. ເອີ. ດັງນະ. ເອົາ ຄືການເຮົາເຫັນມັນເຂົ້ານີ້ຕ້ອງລົງນະ. ກູຍັງວ່າເຫັນຜ່ານໆຢູ່ນະ. ຈັກກີ່ເດືອນແລ້ວ ມຶງບອກກູໄປທາງລົດ ໄປ. ກູຈົນຫຼົງທາງນີ້ ແຖວອັນນັ້ນນະ. ເອີ ປ່ຽນໄປໝົດ. ຄັນທາງດີຊິໄປທາງບ້ານອ້າຍມັນຂວາງນີ້. ເອີ ໄປເນາະ. ຮະ? ໄປອິນກັບບ້ານເກົ່າພູກະ. ເອີ ມີເວລາກໍໄປ ກໍດີແລ້ວ ຈັ່ງນີ້ແລ້ວ. ໂອ້ ງຽບດີສຸດ. ກູເບິ່ງພີ້ ອ້າວ ບໍ່ມີເຮືອນ ເບິ່ງພີ້ກໍບໍ່ມີເຮືອນ ຫາຍໄປທາງໃດໝົດວະ ຍັງວ່າຍັງງົງຢູ່ ຂະຫຍາຍໄປໝົດ. ມຶງກໍຮີບເອົາເມຍຕິກໆ ແລ້ວເອົາຍ້າຍໄປ ຄືຝອຍໂມ້ໜ້ອຍໜຶ່ງດູ. ຮູ້ຈັກກັນໄດ້ປີໃດກໍເອົານະ? ໂອ້ ປີໃດວະ? ດົນອ່ອງກໍ ປີໃດ? 2007 2007 2008 ຄືເຮົາຮູ້ຈັກກັນປີ ມ.1 ເນາະ ມ.1 ມາຮອດພີ້ກະປະມານ 12 ປີ ນານ ນານ ນານເລີຍທີດຽວ ແຕ່ວ່ານີ້ແຫຼະ ດົນໆໄດ້ເຫັນກັນ 3-4 ປີ 3-4 ປີເຫັນກັນເທື່ອໜຶ່ງ. ເຮົາເຫັນກັນຕັ້ງແຕ່ຕອນຢູ່ເມືອງໄຊແມ່ນບໍ່? ແມ່ນເນາະ. ນີ້ກັບມານີ້ ເຫັນຢູ່ເມືອງໄຊຕອນໃດວະ? ຕອນ ເອ ມຶງຊື້ເຄື່ອງກິນມາ ເອີ ກັບ ມຶງຢູ່ຄິວລົດ ເອີ ກັບຜູ້ໜຶ່ງ ໄດ້ກັບມາອີກ ເປັນຄວາມຊົງຈຳດີໆອັນໜຶ່ງ. ຄືບັນຍາກາດຍາມແລງ ຄືມື້ນີ້ເປັນມື້ພິເສດ ພິເສດ ເປັນມື້ທີ່ເຕົ້າຮ່ວມຍາດ ເຕົ້າຮ່ວມເພື່ອນໆກັນເນາະ. ສະບາຍດີ ສະບາຍດີທຸກຄົນ ສະບາຍດີ. ມາແຕ່ງເດີ ມາເດີ. ຄືອັນນີ້ເປັນໝູ່ເປັນເພື່ອນກັນມາແຕ່ສະໄໝ ດຶກດຳບັນ ດຶກດຳບັນ ມ.1 ມ.1 ຮ່ວມກັນໝົດນະ. ມ.1 ແຕ່ວ່າອັນນີ້ ປ.5 ແລ້ວ ຮຽນນຳກັນແຕ່ ປ.5 ອັນນີ້ ມ.1 ແລ້ວກໍອີກຜູ້ໜຶ່ງຢູ່ໃນ ໄປເບິ່ງກັນ ຣີວິວໝູ່ ມື້ນີ້ຣີວິວໝູ່. ສະບາຍດີ ສະບາຍດີ. ມືດໂພດ ເຮັດຫຍັງ? ອໍ ເຮັດຫຍັງ? ອອກມາ ອອກມາ. ເປັນແບບດົນໆເນາະ ຫຼາຍວັນພັນປີຊິໄດ້ເຫັນກັນເທື່ອໜຶ່ງ. ຜູ້ດຽວກໍຕ່າງຄົນຕ່າງມີໜ້າທີ່ ຕ່າງຄົນຕ່າງມີພາລະ ແລ້ວກໍແຍກຍ້າຍກັນໝົດ. ອາໂລ ກິນໝາກແຕງເດີ ກິນໝາກແຕງ ກິນໝາກແຕງ. ແຊບໆ ດຽວອີກ 20 ປີ 30 ປີ ກັບມາເບິ່ງຕອນເຖົ້າ. ເກັບໄວ້ ເກັບໄວ້. ອີຫຍັງ ເມື່ອກີ້ຖາມຫາມຶງຢູ່ນະ ບໍ່ເຫັນ. ຂ້ອຍຍັງວ່າບໍ່ໄປຂາຍເຄື່ອງ 6-7 ເດືອນເນາະ ຫາກໍໄປມື້ນີ້. ຂາຍເຄື່ອງວ່າຈ້ະ. ຄືລືມອະທິບາຍ ຂາຍເຄື່ອງວ່ານີ້ ຄືບໍ່ເຫັນນະ. ໄປນັ້ນນະ ໄປຂາຍມັນ ກ້ວຍມັນເອີຍ ຈັ່ງນັ້ນ ມັນໂລ ເຮັດຫຍັງ? ບໍ່ ແມ່ເຖົ້າຖາມວ່າມີດໄປ ວ່າມີດ ເອົາມາ ອັນເຢັນໆ ໝົດແບບ ກູຖ້າຍົກເບຍຢູ່. ກຳລັງນະ ເອົາມາກິນກະອຸ່ນເຄື່ອງໜຶ່ງ. ກິນໄດ້ໃສ? ກິນໄດ້ໃສ? ຈັກປີລະ? 22 21 ປີ. ໜ້າເປັນສາວໜຸ່ມແທ້ວະ. ເປັນຄູລະ ໜ້າຈະເປັນລຸ້ນດຽວກັບນ້ອງສາວຊີເຢີຫັ້ນນະ. ລຸ້ນດຽວກັນບໍ່? ລາວສາວ. ດີແລ້ວ ບໍ່ຕ້ອງຮຽນ ກໍເສຍເງິນລະລະ ສົ່ງຄຳ ອັນແມ່ນ ສົ່ງໄປຮຽນຢູ່ວຽງໄຊເນາະ. ສົ່ງງົວຂາຍຄວາຍ ສົ່ງ ຂາຍ ໄອ້ນ້ອງ ກູບໍ່ໃຫ້ໄປເປັນພະນັກງານນະ. ຂາຍງົວສົ່ງຄວາຍຮຽນ. ມັນບໍ່ໃຫ້ເປັນ. ເປັນກໍຫຍຸ້ງ. ເອົາ ຫຍຸ້ງ ຫຍຸ້ງ. ເອົາ ມາ 100 ວັນພັນປີ. ຈັກ ເບິ່ງເຂົາມາເປັນພະນັກງານ. ຢູ່ດີມີແຮງ ຢູ່ດີມີແຮງ. ຈັກປີວະ ເຮົາບໍ່ພົບກັນ? ອັນນີ້ 4 ປີ ອັນນີ້ນີ້ເຮົາເຫັນກັນຕອນມຶງມາຮັບກູຢູ່ເມືອງໄຊ ຕອນກູເສັງ ມ.7 ແລ້ວຫັ້ນນະ. 7 ປີລະ 7-8 ປີ. ກັບມຶງໂດນແລ້ວເດ້. 7 ປີ. ປ້າຕ້ອຍນີ້ເຫັນກັນ. ໂອ້ ໂດນເຮົາເປັນ ມ.4 ພຸ້ນແຫຼະເນາະ. ມ.4 ບໍ່ແມ່ນ ມ.4 ຕອນຮຽນກັນທະຫານ ເຮົາກັບມາ ມ.7 ມ.7. ມາ ມາ ມາແປງກັນເດີ. ເອົາ ຢູ່ດີມີແຮງ ຢູ່ດີມີແຮງ. ກໍເຫັນມື້ວານເດີ. ແລ້ວກໍສາວຄູ ສາວຄູ ຄື ຊ່ວຍມື້ວານນີ້ຊິວ່າເຈົ້າ. ຄືເຮົານີ້ບໍ່ໝາຍຄວາມວ່າເຮົາຊິໄດ້ເຫັນກັນທຸກມື້ທຸກມື້ເນາະ ແບບດົນໆ 3-4 ປີເຫັນກັນເທື່ອໜຶ່ງ. ອັນນີ້ກໍເຮັດວຽກຢູ່ທະນາຄານເນາະ ຜູ້ນີ້ເນາະ. ຢາກໄດ້ເງິນນະ ເຊີນໄປເອົາລົດທະນາຄານ. ຜູ້ໃດຢາກໄດ້ເງິນແລ້ວໄປທະນາຄານ. ແກວແຫຼະເງິນ. ແລ້ວກໍອັນນີ້ເຮັດວຽກໄຟຟ້າ ແລ້ວກໍອັນນີ້ນັກທຸລະກິດເນາະ ຕົວນີ້ເນາະ ເປັນໝູ່ລຸ້ນດຽວກັນເລີຍ ຮຽນນຳກັນ ຮຽນຮອດ ມ.3 ວ່າມຶງອອກນະ. ມ.3 ມ.3 ດຽວນີ້ຢາກເຫັນໜ້າຜູ້ທີ່ຮຽນເກັ່ງທີ່ສຸດໃນຫ້ອງ ກໍມັນເຮັດຫຍັງຢູ່. ຢ່າເຢີ ເຮົາບໍ່ເກັ່ງກໍເຮົາກໍຮອດແລ້ວ. ກະອັນແຫຼະ ມຶງບອກເຂົາວ່າຢາກເຫັນໜ້າຄົນທີ່ຮຽນເກັ່ງທີ່ສຸດໃນຫ້ອງ ມັນໄປເຮັດຫຍັງຢູ່ຕອນນີ້. ໂອ້ ເຮົານີ້ ເຮົາຮຽນບໍ່ເກັ່ງ ເຮົາກາຍເຖິງບົດ. ລະວັງເດີ ເຂົາຕິດຕາມລະ. ບໍ່ເປັນຫຍັງ ກໍເປັນຄວາມຈິງເນາະ. ກໍບໍ່ສະລີບ ບໍ່ຂອງສົມມຸດ. ເອົາ ສູ້ ໂອ້ ພາກັບໄປ ເຂົ້າໄປຫ້ອງພໍ່ມັນນະ. ເອີ ສູ້ນີ້ບໍ່ດີນະ ໄປປຸ້ນ.